ມື້ນີ້ມີສາລະໜ້າຮູ້ມາແນະນຳວິທີການປ້ອງກັນພະຍາດເຍື່ອຫຸ້ມສະໝອງອັກເສບ. ມີສາມວິທີຄື ອັນໜຶ່ງລະແມ່ນຫຼັກການຮັກສາສຸຂະອະນາໄມພື້ນຖານ ໃນສາມສະອາດກໍຄື ກິນສະອາດ, ດື່ມສະອາດ, ຢູ່ສະອາດເນາະ. ກິນສະອາດໝາຍຄວາມວ່າ ເຮົາຕ້ອງຄວນເລືອກກິນອາຫານທີ່ມີປະໂຫຍດເນາະ, ກິນມັນຄົບຫ້າໝູ່, ໝັ່ນອອກກຳລັງກາຍໃຫ້ສະໝ່ຳສະເໝີ, ພັກຜ່ອນໃຫ້ພຽງພໍເນາະ. ອາຫານທີ່ເຮົາຈະມາປຸງແຕ່ງ ເຮົາຄວນເອົາມາແຊ່ນ້ຳເກືອປະມານ 5-10 ນາທີ ຕາມປະລິມານທີ່ເຮົາຕ້ອງການນະ, ຈຶ່ງຄ່ອຍມາປຸງແຕ່ງໃຫ້ມັນສຸກເນາະ. ເຮົາກໍຫຼີກລ່ຽງໃນກິນອາຫານໃນຈານໃນຊ້ອນດຽວກັນ, ເຮົາຕ້ອງມີບ່ວງເປັນຊ້ອນກາງ. ອັນນີ້ກໍແມ່ນຄວາມໝາຍຂອງການກິນສະອາດເນາະ. ດື່ມສະອາດເນາະ ກໍມີຄວາມໝາຍຄືວ່າມັນນ້ຳທີ່ບໍລິສຸດ ຜ່ານການຂ້າເຊື້ອ ກັ່ນຕອງ ຜ່ານ ອຢ ເນາະ. ເຮົາຕ້ອງຄວນເລືອກດື່ມນ້ຳທີ່ມີແຮ່ທາດພະລັງງານ ເສີມສ້າງຮ່າງກາຍຂອງຄົນເຮົາ. ຖ້າເຮົາຢູ່ໄກສອກຫຼີກ ຫຼື ບ່ອນຊົນນະບົດ ບໍ່ມີນ້ຳດື່ມທີ່ວ່າສະອາດ ຫຼື ບໍລິສຸດ, ເຮົາຕ້ອງຄວນເອົານ້ຳຫັ້ນມາຕົ້ມ ໃຫ້ມັນຟົດ ໃຫ້ມັນໄດ້ 100 ອົງສາແລ້ວ ຈຶ່ງຄ່ອຍມາດື່ມເນາະ. ອັນນີ້ກໍແມ່ນດື່ມນ້ຳສະອາດເນາະ. ຢູ່ສະອາດລະແມ່ນໝາຍຄວາມວ່າ ແມ່ນບົນພື້ນຖານ ແມ່ນທີ່ຢູ່ອາໄສຂອງຕົນເອງຫັ້ນເນາະ. ຕ້ອງແມ່ນໝັ່ນຮັກສາອະນາໄມ ໃຫ້ມັນຢູ່ຄວາມສະອາດ ຈົບງາມຢູ່ສະເໝີ. ເຮົາຄວນຫຼີກລ່ຽງການແຜ່ລະບາດຂອງເຊື້ອພະຍາດເນາະ. ຮູ້ການນຳໃຊ້ແພອັດປາກອັດດັງທຸກໆຄັ້ງເນາະ ກ່ອນເຮັດກິດຈະກຳຕ່າງໆ ແລະ ໝັ່ນລ້າງມື ໃຊ້ສະບູ ຫຼື ຂ້າເຊື້ອດ້ວຍເຫຼົ້າ 90 ກ່ອນເຮົາຮັບປະທານອາຫານ ຫຼື ລ້າງກ່ອນເຮົາອອກຈາກຫ້ອງນ້ຳ ຫຼື ເຮັດກິດຈະກຳອື່ນໆເນາະ. ອັນນີ້ກໍແມ່ນໃນການຢູ່ສະອາດເນາະ. ນອກຈາກນັ້ນກໍຫຼີກລ່ຽງ ຖືວ່າຊຸມຊົນແອອັດຕ່າງໆເນາະ ແອອັດຕ່າງໆເນາະ. ອັນສອງ ກໍແມ່ນພະຍາດທີ່ວ່າສາມາດປ້ອງກັນໂດຍວັກຊີນເນາະ, ສາມາດປ້ອງກັນໂດຍວັກຊີນ. ເລີ່ມຈາກຜູ້ປົກຄອງເນາະ ຕ້ອງຄວນແນະນຳນຳພາລູກຫຼານຂອງຕົວເອງໄປຮັບສັກຢາວັກຊີນໃຫ້ມັນຄົບກຳນົດຕາມທີ່ແພດໝໍແນະນຳນຳພາ ເພື່ອເສີມສ້າງພູມຕ້ານທານ ຫຼື ພູມຄຸ້ມກັນ ໃຫ້ລູກຂອງທ່ານ ລູກຫຼານຂອງທ່ານໃຫ້ມີສຸຂະພາບແຂງແຮງ ເປັນໜໍ່ແໜງປະເທດຊາດໃນອະນາຄົດ ກໍຄືຕໍ່ໜ້າເນາະ. ອັນທີສາມ ຖ້າຫາກມີອາການສົງໄສ ຫຼື ຜິດປົກກະຕິ ກໍຄວນໄປພົບແພດໝໍນີ້ ບ່ອນທີ່ມີເງື່ອນໄຂເນາະ ເພື່ອກວດຊອກຫາເຊື້ອຢ່າງວ່ອງໄວເນາະ ຮ່ວມກັບການປິ່ນປົວຮັກສາໃຫ້ຖືກຕາມຫຼັກການຂອງການປິ່ນປົວ. ຂໍ້ຫ້າມ ຫ້າມຊື້ຢາມາກິນເອງເນາະ ເພາະວ່າຢາມີຜົນຂ້າງຄຽງ ແລະ ເປັນຢາອັນຕະລາຍ. ຖ້າເຮົາໃຊ້ເກີນຂະໜາດກໍຈະເຮັດໃຫ້ເສຍສຸຂະພາບ ຫຼື ອາດເຮັດເສຍຊີວິດໄດ້. ອັນນີ້ກໍແມ່ນສາລະໜ້າຮູ້ມາຝາກມາຕ້ອນທ່ານຜູ້ຊົມທາງບ້ານ ເປັນຫ່ວງເປັນໃຍບັນຫາເລື່ອງສຸຂະພາບຂອງລູກຫຼານຂອງທ່ານທຸກໆທ່ານເນາະ ໃຫ້ເອົາໃຈໃສ່ໃນການສັງເກດຕິດຕາມເບິ່ງລູກຫຼານຂອງທ່ານເນາະ. ຖ້າວ່າມີອາການຜິດປົກກະຕິດັ່ງອາການທີ່ກ່າວມາແລ້ວນັ້ນຫັ້ນ ກໍຄວນໄປພົບແພດໝໍ. ຂໍຂອບໃຈ.